ໂບກມືຖາມດູ ດຸງ. ຈ້າງໄປໄຖນາໄຖໄຮ່ຢູ່ບໍ່? ອັນໄປຄຸຍເລື່ອງລົດ ອັນວ່າແທັກເຕີນະ ລາວວ່າບໍ່ຫານຢາກລົດລູກ. ເປັນແນວໃດຄືວ່າບໍ່ຫານ? ວ່າມັນຍັງປຽກຢູ່ລຸ່ມ ຢ້ານລົດຄາ. ອໍ ແບບວ່າດິນມັນທັນໄດ້ແຫ້ງ. ແມ່ນ. ດິນມັນບໍ່ທັນແຫ້ງນະ ຄືເຮົາລໍໃຫ້ຝົນເບິດກ່ອນ. ແມ່ນ ເດືອນ 3 ລາວວ່າ ຍັງໄຄແດ່ ເດືອນ 2 ເດືອນ 3. ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ ມາແລ້ວ. ຄັນໃຫຍ່ແທ້ນີ້ພວກ. ໂບກມືຖາມດູ ດຸງ. ຈ້າງໄປໄຖນາໄຖໄຮ່ຢູ່ບໍ່? ບໍ່ໄຖ ບໍ່ໄຖ. ເອົາໄປເລີຍ ຄືບໍ່ໄຖ? ລົດ ລົດຕົວະ ລົດບໍລິສັດ. ອໍ ໂດຍ ໂດຍ ໂດຍ. ຂອບໃຈຫຼາຍໆເຈົ້າ. ຊິໄປໃສຊະນີ້? ໄປໃສລະນະ? ໄປສວນ. ອໍ ໂດຍ ໂດຍ ເປັນລົດບໍລິສັດເພິ່ນ. ບໍລິສັດ ພີ່ນ້ອງເອີຍເນາະ. ໂອ້ຍ ກໍນຶກວ່ານ້ອງກຶເພິ່ນນັ້ນວ່ານັດມາ ດີໃຈເບິດມື້ກີ້ນີ້ ນຶກວ່າຊິໄດ້ໄປລຸຍເລີຍມື້ນີ້ເນາະ. ໂອ້ຍ ຜິດຫວັງອີກແລ້ວພີ່ນ້ອງເອີຍ. ເອົາ ເປັນເນາະ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເນາະ. ເອົາ ກ່ອນອື່ນກ່ອນໃດກະທາງທີມງານແຍກຍ້າຍສາຍສອຍກັນໄປເຮັດການເຮັດງານເນາະ ຕິດທຸລະທາງຝັ່ງໄທແດ່ພີ່ນ້ອງເນາະ ທາງເບົາຕຽງທອງ ແລະກະເບົາບຸນບ້ານປ່າ ເບົາຍາວ Channel ເດີນທາງໄປຊາວພາລະກິດອ້າຍເພິ່ນເນາະ ອ້າຍເບົາບຸນຫັ້ນແຫຼະພີ່ນ້ອງເອີຍ ຫຼືວ່າອ້າຍເພິ່ນເສຍຊີວິດ ກໍເລີຍວ່າໜ້າຈະເຜົາຢູ່ພຸ້ນເລີຍແຫຼະພີ່ນ້ອງເອີຍ ບໍ່ໜ້າຈະໄດ້ເອົາມາບ້ານດອກ. ວັນທີ 11 ບໍ່? ແມ່ນ ເຫັນລາວວ່າວັນທີ 11 ວ່າຊັ້ນວ່າ ຊິເຜົາເນາະພີ່ນ້ອງ ງານ 2 ຄືນຫຼື 3 ຄືນນີ້ລະ. ຈັກໜ່ອຍກໍຊິໄດ້ເດີນທາງມາແລ້ວ ທັງທີມງານ ທັງເມືອງເຊໂປນ ກະທັງເບົາບຸນສາລະວັນ ທັງເບົາຈັນແດ່ ຫຼາຍຄູ່ຫຼາຍຄົນມາເຜິ້ງເຄີຍຫຼ້າ ເຄື່ອນແລ້ວພີ່ນ້ອງເອີຍ ຊິໄປເຈາະນ້ຳເຈາະໃນໃຫ້ທັງນ້ອງຫົວ ນ້ອງຈັນ ທາງລຸງເຮີມກັນນີ້ແຫຼະ ຊິມາຄຸຍເລື່ອງປັບທີ່ໄຮ່ທີ່ນາໃຫ້ທາງນ້ອງກຶເຮົາພີ່ນ້ອງເນາະ. ແມ່ນ້ອງນີນີກໍໂທມາແລ້ວມື້ເຊົ້ານີ້ວ່າ ບໍ່ຕ້ອງມາແລ້ວລາວວ່າ ຢູ່ພຸ້ນເລີຍ ຫາເອົາເມຍໃໝ່ຊະລາວວ່າ ຊິຢູ່ກັບລູກສອງຄົນດອກວ່າຊັ້ນວ່າ. ນ້ອຍໃຈ ຫຼືວ່າຢາກໃຫ້ຜົວເມືອບ້ານ ຫຼືວ່າແນວໃດ ບໍ່ໄດ້ເມືອບ້ານກໍປະມານ ໂອ້ ແມ່ນ 20 ປາຍມື້ແລ້ວບໍ່ຈັກພີ່ນ້ອງເອີຍ ລຸງກໍໄດ້ເກືອບເດືອນແລ້ວ ເກືອບເດືອນເນາະ. ໂດຍ ທັງໆທີ່ຢູ່ບ້ານນະ ທັງໆທີ່ບໍ່ໄດ້ໄກປານໃດນີ້ 300-400 ຫຼັກໜຶ່ງກໍຍັງບໍ່ໄດ້ເມືອບ້ານ. ພາສາຫຍັງ ຄັນຂ້າມໄປທຳງານຢູ່ໄທລົງໄທແລນພຸ້ນ ມັນຊິບໍ່ ເປັນປີພຸ້ນແຫຼະ ເປັນປີພຸ້ນບໍ່ເນາະພີ່ນ້ອງເນາະ. ເອົາ ສູ້ຊີວິດສູ້ໄປນຳກັນພີ່ນ້ອງເອີຍ ພີ່ນ້ອງຢູ່ທາງຝັ່ງໄທຂາຍແຮງງານກໍໄດ້ເນາະ. ໂດຍ ປີໃໝ່ຈັ່ງມາ ສົງການຈັ່ງມາເນາະພີ່ນ້ອງເນາະ ມາຢ້ຽມພໍ່ຢ້ຽມແມ່ກັນ ລອຍໆລູກລອຍເມຍແດ່ເດີພີ່ນ້ອງເດີ. ໃສ່ກະເປົາຕິດມາແດ່ ພໍໄດ້ຍື່ນໃສ່ມືອີ່ພໍ່ອີ່ແມ່ມາ ໃຫ້ເພິ່ນຊື້ຊີ້ນຊື້ໄຂ່ລາບສູ່ກັນກິນເນາະປະທານເນາະ. ໂດຍ ມາຍາມນີ້ກໍຄັກຢູ່ດອກພີ່ນ້ອງເອີຍ ໜ້າໜາວ ໜ້າຝົນຕົ້ນໜາວນີ້ກໍ ໂອ້ ເນາະ ນັບມື້ແລ້ວນີ້ ມີແຕ່ວ່າເວົ້າຫຼາຍຢາຍຫ່າງພີ່ນ້ອງ ຮ້ອນແດດເພຍໆຢູ່ນີ້ ຂ້ອຍລະຊິບໍ່ທົນນຳເຈົ້າ. ເອົາ ຝາກເດືອມບາບໆຢູ່. ໂດຍ ຫາທາງອັນວ່ານ້ອງພອນກ່ອນເນາະ ປະທານເນາະ. ສະບາຍດີເດີ. ໂດຍ ມານຳກັນສອງ ບາດນີ້ເປັນແນວໃດແນ່ ລາວ ໜຸ່ມສອງຄົນ ຮຽບຮ້ອຍແລ້ວບໍ່? ໂດຍ ນັ້ນນະ ຈັ່ງວ່າຄັນວ່າມີແຕ່ວ່າ ຄັນໂອ້ລົມແລ້ວ ຂ້ອຍຊິນັດເພິ່ນໄປເລີຍແຫຼະເນາະ ໄປເບິ່ງທີ່ນຳກັນ ໄປເບິ່ງທີ່ນຳກັນພີ່ນ້ອງເອີຍ. ເພາະວ່າເພິ່ນຍ່າງເລາະເບິ່ງນຳກັນແຫຼະ ໂດຍ ຊິໄດ້ຮູ້ວ່າເພິ່ນຊິເອົາເທົ່າໃດ. ແມ່ນ ເຮົາກໍຊິໄດ້ຈັດແຈງຖືກ. ໂດຍ ກໍສະນັ້ນກໍ ບໍ່ໄດ້ຮູ້ເດ້ ຄັນວ່າມັນບໍ່ທ່ວງບໍ່ທັນກໍຊິໄດ້ລົງເມືອບ້ານກ່ອນ ມື້ແລງເນາະປະທານເນາະ. ໂດຍ ເມຍຢາກໃຫ້ລົງເມືອບ້ານນະພີ່ນ້ອງເອີຍ ລູກສາວຢາກເຫັນໜ້າວ່າຊັ້ນວ່າ. ບໍ່ຕິແຫຼະ ບໍ່ຕິເພິ່ນຕິໂຕ 10 ປາຍແລ້ວບໍ່ເຈົ້າ? 10 ປາຍແລ້ວຂ້ອຍນະ 10 ປາຍເນາະ. ແຕ່ຂຶ້ນໄປຕອນນັ້ນເດ້ ມາແລ້ວກໍແວະນີ້ກໍຍັງບໍ່ທັນລົງຢູ່. ເຈົ້າສອງເທື່ອເດ້ເນາະ ຂຶ້ນໄປເນາະ. ຂ້ອຍຂຶ້ນສອງເທື່ອເດ້ ຂ້ອຍຍັງບໍ່ທັນໄດ້ລົງຈັກເທື່ອເລີຍ. ບໍ່ຕິດອກອັນນັ້ນ ໂດຍ ທຳມະດາແຫຼະ ຄິດຮອດຄິດເຖິງເອີຍ. ໂດຍ ເນາະ ກໍຢາກໃຫ້ເມືອແຫຼະ. ບໍ່ມາກໍຢ່າ ຄັນຢາກໃຫ້ເມືອ ຄືບໍ່ວ່າມາແດ່ ກວ່າພໍ່ລູກຢາກເຫັນໜ້າ. ອັນນີ້ວ່າບໍ່ຕ້ອງມາເດີວ່າຊັ້ນວ່າ. ຈັກເພິ່ນເວົ້າປະຊົດ. ຮະ? ເພິ່ນເວົ້າໃສ່ນະ ແມ່ຍິງນີ້ຄັນວ່າບໍ່ມານີ້ຄືຢາກໃຫ້ມາ. ແມ່ນ. ເອີ. ນັ້ນເດ້ລຸງເອີຍ. ໂດຍ ໂດຍ. ໄປຖາມເບິ່ງໃຫ້ຮູ້ເລື່ອງກ່ອນຊັ້ນ. ໂດຍ ໂດຍ ມີແຕ່ວ່າຊິໄປຫາພຸ້ນແຫຼະ ທາງເຂົານ້ອງກຶກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ຖາມທາງໄອ້ຊ່າງລົດແທັກເຕີເພິ່ນ ຄົນຂັບລົດເມື່ອກີ້ນີ້ພີ່ນ້ອງເອີຍ ກະເລີຍບໍ່ໄດ້ອັນວ່າຮູ້ຄວາມຊ້ຳ ເພິ່ນພ້າວໄປໄຖໄຮ່ໄຖສວນເພິ່ນ ລົດບໍລິສັດວ່າຊັ້ນວ່າ ບໍ່ແມ່ນລົດຈ້າງທົ່ວໄປເນາະ ກະເລີຍບໍ່ໄດ້ອັນນີ້ ບໍ່ຮູ້ວ່າກຶຢູ່ເຮືອນຢູ່ບຸ ພີ່ນ້ອງເອີຍ ເປັນໝື່ນເປັນອັນວ່າ ຜື່ນແພ້ຢ້ຳຈີນເຊົາແລ້ວບໍ່ບຸ ຫຼືວ່າຍັງບໍ່ທັນໄດ້ເຊົາບຸນີ້ ກຶ. ເປັນຈັ່ງໃດເຮີ້ຍ? ດີແລ້ວບໍ່? ເຊົາແລ້ວບໍ່ ໄຫ້ນະ ເຊົາແລ້ວບໍ່ ໄຫ້ນະ? ເຮີ້ຍ ເອົາບໍ່ນີ້? ທຸເຈົ້າ ທຸ ທຸກ່ອນ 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 ທຸ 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 ທຸຍ່າ ທຸຍ່າກ່ອນ ທຸຍ່າ. ຂອບໃຈລຸງ ທຸຍ່າ ທຸຍ່າ ທຸ ທຸຍ່າໄວ້. ໂດຍ ສະບາຍດີ ເອົາ ສະບາຍດີເດີແມ່ເດີ ໄດ້ຫຍັງກິນອັນນີ້ນະ? ຄືຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ປາ ຕຳແນວແມ່ນບໍ່ນີ້ນະ? ຈຸ ຈຸລະພໍອັນນີ້ຕຳ. ໄປໄຮ່ມາບໍ່ມື້ນີ້? ແມ່ນ. ບໍ່ໄດ້ມາຊ້ຳ ອັນວ່າອັນນັ້ນນະ ໝາກຖົ່ວນະ. ບໍ່ມີໝາກຖົ່ວ. ມີແຕ່ໝາກບວບ. ໝາກບວບກໍສອງໜ່ວຍ ສາມໜ່ວຍ. ໝາກຖົ່ວກໍວ່າມັນບໍ່ໝາກນະ ມັນໝາກລີບ ໝາກລີບ. ແກງຫັ້ນຍ່ຽວໃສ່ແລ້ວບໍ່ມີຕົວແບ່ງເລີຍ. ມັນບໍ່ຕຶງ. ມັນບໍ່ຕຶງ. ມັນລີບເລີຍ. ອໍ ໂດຍ ໂດຍ. ອັນນັ້ນນະຄືຊິວ່າມັນບໍ່ດີ. ມັນບໍ່ດີ. ມັນບໍ່ດີ. ແມ່ແຂງຍ່ຽວໃສ່. ພຸ້ນ ລົງມາຍາດນຳຫຼານໄດ້ຂຶ້ນໄປຕໍ່ບໍ່ນັ້ນນະ? ຄັກແລ້ວເນາະ. ໂດຍ ສະບາຍດີ ເຊົາແລ້ວ ຮຽບຮ້ອຍເດ້ເນາະ. ແມ່ນຫຍັງອີກ ສອງຄົນອ້າຍນ້ອງນີ້ ເປັນຈັ່ງໃດ ອັນວ່າ ອັນໄປຄຸຍເລື່ອງລົດ ອັນວ່າແທັກເຕີນະ? ລາວວ່າບໍ່ຫານຢາກໂດດລູກ. ເປັນຈັ່ງໃດຄືວ່າບໍ່ຫານ? ວ່າມັນຍັງປຽກຢູ່ລຸ່ມ ຢ້ານລົດຄາ. ອໍ ແບບວ່າດິນມັນທັນໄດ້ແຫ້ງ. ແມ່ນ. ດິນມັນບໍ່ທັນແຫ້ງນະ ຄືເຂົາລໍໃຫ້ຝົນເບິດກ່ອນ. ແມ່ນ ເດືອນ 3 ລາວວ່າ ຍັງໄຄແດ່ ເດືອນ 2 ເດືອນ 3 ເດືອນອັນນີ້ຝົນຍັງບໍ່ທັນບົກໝົດນ້ຳຫະ. ຄືແບບວ່າເພິ່ນບໍ່ກ້າມາປັບ. ແມ່ນ ເວົ້າງ່າຍວ່າປັບແລ້ວຢ້ານລົດຄາ. ແມ່ນ. ເອົ້າ ປັບນານີ້ມັນ ຍາມນີ້ຄືດິນມັນຊຸ່ມເລີຍ ເຂົາເຈົ້າບໍ່ຢາກປັບເນາະ. ແມ່ນ ລາວຍັງບໍ່ກ້າລາວວ່າ. ລູກກິນມັນບໍ່? ຊິໜຶ່ງ ຖ້າໃຫ້ມັນຮອດເດືອນ 1 ເດືອນ 2 ເດືອນ 3 ລາວວ່າ. ປະມານເດືອນ 1 ເດືອນ 2. ແມ່ນ. ປະມານນີ້ແຫຼະພີ່ນ້ອງເອີຍ ເບິດເດືອນໜ້າຊະເນາະ ເວົ້າງ່າຍຊະເນາະ. ແມ່ນ. ເບິດເດືອນໜ້າ ເດືອນຮື ໂອ້ ຄືເວົ້າໄດ້ ຄັນວ່າເຂົາເຄີຍເຮັດນະ ເຂົາຕ້ອງຮູ້ຢູ່ແລ້ວເນາະ ວ່າມັນເປັນແບບໃດຊີ້ນະ. ແມ່ນ. ອັນນີ້ນ້ຳນີ້ລະ ຢ້ານລົດລາວຄາລາວວ່າ. ເຂົາເຈົ້າຢ້ານລົດເຂົາເຈົ້າຄາ. ແມ່ນ. ແຕ່ເຂົາເຈົ້າວ່າອັນເລື່ອນໄປກ່ອນຊີ້ເນາະ. ແຕ່ຍັງຢືນຢັນຄຳເກົ່າຢູ່ບໍ່ ວ່າຊິອັນວ່າອັນໃຫ້ປັບອັນນີ້ເນາະ? ໂດຍ. ບໍ່ປ່ຽນໃຈເຮັດຫ້ອງນ້ຳແມ່ນບໍ່? ບໍ່. ກໍບໍ່ເຮັດຫ້ອງນ້ຳ ຊິບໍ່ໄດ້ກິນເຂົ້າລູກເອີຍ. ບ້ານເມືອງບໍ່ໄດ້ກິນເຂົ້າ. ໂດຍ ໂດຍ ມີແຕ່ວ່າກະວ່າມັນແຫ້ງພຸ້ນແຫຼະເນາະ ຊັ້ນເນາະ. ແມ່ນ. ເຂົາວ່າມັນແຫ້ງເຂົາຈັ່ງເຮັດໃຫ້ເນາະ. ຄືຄັນວ່າປັບລົງລຸ່ມແລ້ວ ອັນດິນມັນປຽກທັງລຸ່ມແລ້ວ ມັນໄປຕໍ່ບໍ່ໄດ້. ແມ່ນ. ມັນໂລມ. ແມ່ນ. ຢ້ານລົດເຂົາເຈົ້າຄາ. ຢ້ານລົດເຂົາເຈົ້າຄາເນາະ. ຢູ່ພື້ນໄປມັນຍັງບໍ່ທັນແຫ້ງເດ້. ໂດຍ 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 ເວົ້າງ່າຍນ້ຳ ນ້ຳລະວະ. ນ້ຳ ມີກໍມີແລ້ວແຫຼະເນາະ. ມັນຍັງ ນ້ຳຝົນຍັງບໍ່ທັນລົງອັນນີ້ລະ. ໂດຍ ເວົ້າງ່າຍວ່າມັນ ອັນນີ້ແຫຼະ ມັນ ນ້ຳຝົນບໍ່ທັນໄດ້ເບິດແຫຼະ ມັນອັນວ່າປັບບໍ່ໄດ້. ແມ່ນ. ເດືອນຫຍັງກໍ ເດືອນ 3. ເດືອນ 3 ເດືອນ 2. ເຮັດສາມນີ້ລະວ່າປັບໄດ້. ແຮງໜ້ອຍໜຶ່ງຫັ້ນນະ. ເວົ້າງ່າຍວ່າເຈົ້ານີ້ເຂົາເຈົ້າມາຫາປັບນາ ປັບສວນໂດຍຕົງແມ່ນບໍ່ແມ່? ລົດຮັບຈ້າງອັນນີ້ເນາະ. ຄືລົດເມື່ອກີ້ນີ້ ລົດບໍລິສັດເຂົາເຈົ້າບໍ່ເຮັດ ເມື່ອກີ້ເຂົາຖາມ. ຄືບໍລິສັດຄົນຈີນແມ່ນບໍ່? ບໍລິສັດຈີນ ບໍລິສັດຫວຽດນະ ເຂົາເຈົ້າບໍ່ປັບ ບໍ່ເຮັດໃຫ້. ມີແຕ່ວ່າມັນເບິດຝົນກ່ອນແມ່ນບໍ່ແມ່? ເພິ່ນວ່າຫັ້ນນະ. ແມ່ນ. ເບິດຝົນ ນ້ຳແຫ້ງກ່ອນ. ແມ່ນ. ລົດບໍ່ແມ່ນແດ່ ລົດບ້ານ ບ້ານໄຊຍະຫັ້ນບໍ່ແມ່ນເດີລູກ. ລົດບ້ານໃດຊະ? ອັນນີ້ແຖວພູໄຊນີ້. ອໍ ແຖວບ້ານພູໄຊນີ້. ແຖວພູໄຊນີ້ລາວເວົ້າ. ບໍ່ແມ່ນໄຊຍະ. ລາວ ລາວກໍໄປຕິດຕໍ່ລົດລາວ ລົດນາລາວປີກາຍນີ້. ອໍ ລາວວ່າ ໂອ້ຍ ລາວບໍ່ໄປນະ. ດິນ ລົດນາກໍໄດ້ລົງສາລະວັນແລ້ວກໍ. ແມ່ນ. ລົດອັນນີ້ ລົດນີ້ລົງໄປຢູ່ສາລະວັນແນ່ຕິ. ຄັນແຖວເຊໂປນນະຫຼາຍລົດນະ ລົດແຖວເຊໂປນນີ້. ຄັນຜູ້ໃຈກ້າກະບໍ່ເປັນຊ່າງນຳ ບາງເທື່ອລາວເຮັດບໍ່ຈັກ. ບໍ່ ໂດຍ ເຂົາກໍຮູ້ຄືກັນຫັ້ນແຫຼະ ເພາະວ່າຄັນດິນພູນະເຂົາເຮັດໄດ້ ເພາະວ່າມັນບໍ່ໄດ້ໂລມເດ້. ແມ່ນ. ດິນເຂົາເຮັດປູກມັນນະ ແຕ່ວ່າເຮົາປັບເປັນໄຮ່ນານີ້ ຢ້ານມັນວ່າ ເຮົາປັບລົງເລິກປະມານກາງຂາພຽງແອວນີ້ ມັນກໍຢ້ານມັນມີນ້ຳແລ້ວຫັ້ນນະ ເຮົາວ່າເນາະ. ແມ່ນ. ເຂົາກໍເລີຍ ຂອງອັນນີ້ກໍສວນມັນແຕ່ກີ້ເດ້. ບ່ອນສວນແມ່ເຮັດນີ້ ລາວກໍເຮັດສວນມັນແຕ່ກີ້ຫັ້ນ. ແຕ່ກີ້ເຂົາເຈົ້າເຮັດສວນມັນບໍ່? ແມ່ນ. ໃຜເຮັດ ພໍ່ຕູ້ນີ້ບໍ່ເຮັດ ຫຼືໃຜເຮັດ? ແມ່ນີ້ເຮັດ. ແຕ່ຂ້າວຜົວກົກຍັງ. ຕັ້ງແຕ່ພໍ່ເດັກນ້ອຍຍັງຢູ່ພຸ້ນ. ເດັກນ້ອຍຍັງນ້ອຍໆຫັ້ນແຫຼະ. ໃຊ້ຄືຕົວວ່າເຮັດຫຍັງນະເມື່ອກີ້ນະ? ຮະ? ຕົວວ່າເຮັດຫຍັງນະ? ຖາມວ່າລຸງກິນມັນບໍ່ຊິໜຶ້ງ. ໂອ້ຍ ໜຶ້ງມາໂລດນະ. ແມ່ນ. ຄວາມນີ້ເດ້ ກາເມືອໃຫ້ແລ້ວ ແມ່ກາມາໃຫ້ແລ້ວ ໃຫ້ເຮັດ ຢາກ ຂຽດບັກນາວບໍ່ມີຕິ ອັນຄືບໍ່ຄືຊຸມື້ນີ້ເພິ່ນບໍ່ໄດ້ມາຂາຍບໍ່ນາງ? ບໍ່ເຫັນ. ວ່າ ມີແຕ່ເທື່ອດຽວຫັ້ນລະ ລາວມາຂາຍ. ເດ້ຂຽດ ບໍ່ນາ ເອົານະ ຂຽດຊາຍນະ ບໍ່ປານໃດດອກ ຂຽດຊາຍ ມັນບໍ່ຄືອັນວ່າ ອັນບໍ່ຄືຂຽດບັກນາວ. ອັນນີ້ມັນຕົ້ນແມ່ນບໍ່ນີ້ນະ? ແມ່ນລູກ. ບໍ່ແມ່ນມັນສຳປະຫຼັງເດ້ເນາະ? ແມ່ນ. ບໍ່ແມ່ນມັນອັນທີ່ວ່ານີ້ເດ້ເນາະ ອັນນີ້ມັນຕົ້ນບ້ານເຮົານີ້ແຫຼະວ່າ. ແມ່ນ. ມັນ ແຊບບໍ່ລຸງ? ອັນນີ້ມຸກກະແຊບເດີ ຍ່າງເອົາ ຍ່າງເອົາກະແຊບ. ໄດ້ເລີຍ ຕາມຄຳຂໍ. ເພິ່ນບໍ່ຫຼຸດ ອັນເພິ່ນບໍ່ຫຼຸດຊ້ຳຕິແມ່? ແມ່ນ. ບໍ່ຫຼຸດກໍມີແຕ່ວ່າພຸ້ນແຫຼະ ຕາມທີ່ເພິ່ນເວົ້າຫັ້ນແຫຼະ ຄັນຊັ້ນກໍໄດ້ ພີ່ນ້ອງເອີຍ ໃຈເຢັນໆນຳກັນເດີ ພີ່ນ້ອງເອີຍ ຢ່າໄດ້ມາດຣາມ່າລຸງອີກເດ້ ມາດ່າອີກເດ້ ເຂົາເຈົ້າບໍ່ເຮັດໃຫ້ ເຮັດໃຫ້ເຮັດແນວໃດຊັ້ນ. ເດືອນ 2 ເດືອນ 3. ແມ່ນ ຖ້າເດືອນ 2 ເດືອນ 3 ກ່ອນ. ເດືອນ 2 ເດືອນ 3 ໃຫ້ມັນ ເດືອນ 2 ເດືອນ 3 ລາວນີ້ຫວາ ບໍ່ແມ່ນເດືອນ 2 ເດືອນ 3 ໄທລະຫວາ? ແມ່ນ. ເດືອນລາວເຮົານີ້ລະຫວາ? ເດືອນລາວເຮົານີ້. ຕອນນີ້ເດືອນ 12 ເນາະນີ້ເນາະ. ເດືອນ 11 ແຕ່ວ່າ ແມ່ນເນາະ ເດືອນ 11 ເນາະ ອອກພັນສາເດືອນເມື່ອກີ້ນີ້ເນາະ. ແມ່ນ. ເດືອນ 12 ເດືອນ ລາວເຖິງ ໃຊ່ ເດືອນ 12 ແລ້ວ ດຽວນີ້ແມ່ ມັນເບິດເດ້ ເດືອນເມື່ອກີ້ນີ້ ເບິດແລ້ວ. ເດືອນ 12 ລາວເຖິງ. ແມ່ນແລ້ວ ແມ່ນ ແລ້ວນະ. ເດືອນ 11 ລາວ. ເດືອນ 11 ລາວເນາະ. ຕອນວັນທີ 30 ເດືອນ 11 ລາວໄດ້ ເດືອນ 11 ສາກົນ ເດືອນ 12 ລາວເຮົານີ້ແຫຼະນີ້ນະ. ແມ່ນ. ບໍ່ແມ່ນວ່າແຕ່ລາວເທິງເນາະ ລາວລຸ່ມກໍຄືກັນນັ້ນແຫຼະ. ໄລ່ເດືອນແຮມ ພີ່ນ້ອງເອີຍ ແຮມເດືອນ ແຮມເດືອນອອກໃໝ່ນີ້ແຫຼະ. ຮະ ຊິເຈົ້າເຮັດມັນ ແຕ່ວ່າຕຳບັກຫຸ່ງໃຫ້ລຸງກິນກ່ອນ. ບໍ່ນະ ເຮັດເຮົາກິນແລ້ວ ເຮົາກິນແລ້ວກໍມາກິນນີ້ນະ. ບໍ່ກິນບໍ່ ຕຳບັກຫຸ່ງນີ້ລູກ. ຕຳຈັ່ງໃດເອີຍ ມີແຕ່ອັນນັ້ນມັນເນາະລຸງ. ມີແຕ່ເຄື່ອງໃນມັນເດ້. ເຄື່ອງໃນລະ ທີ່ເງິນໝູ່ກິນ ເຂົາເຈົ້າກິນ ແຕ່ເຮົາຍັງບໍ່ທັນກິນເຮັດ. ຕຳໃຫ້ໄອ້ຊ່າງໄປກິນ. ໄປຍຸກ ອັນຍໍໄປໃຫ້ໄອ້ຊ່າງບໍ່? ໂດຍ. ຍໍເຂົາ ອັນນີ້ໄປ ແຕ່ວ່າຄິດລັງອາຍຢູ່ ນ້ຳຊິດື່ມກໍບໍ່ມີຢູ່ພຸ້ນ. ໂອ້ຍ ຕາຍ. ບໍ່ ບອກແບບນີ້ອີກ ວ່າໃຫ້ເຂົາເຮັດເພນແລະເຮັດກິນຢູ່ພີ້ແລ້ວ ແລ້ວກໍໄປເອົາເຂົາມາກິນຢູ່ພີ້. ມັນລັງອາຍ ອັນຖືກະຕອກໄປຄູ່ມື້ຄູ່ມື້ນີ້. ແມ່ນ ບໍ່ ນີ້ບອກວ່າໃຫ້ເພິ່ນມາກິນເຂົ້າຢູ່ພີ້ ຮອດເວລາກິນເຂົ້າມາກິນຢູ່ພີ້ ບໍ່ຕ້ອງໄປເຮັດໄປຍໍໄປພຸ້ນຢູ່ພຸ້ນໄດ້ດອກນະ. ອາຍດອກ ຢ້ານແຕ່ເຂົາເຈົ້າອັນນັ້ນຊື່ໆ ຢ້ານຜີປອບຜີທັບ. ໂອ້ຍເນາະ ຢ້ານຫຍັງກໍຢ້ານຜີປອບ. ບໍ່ມີດອກນາງ ບໍ່ມີ ບໍ່ເປັນຫຍັງດອກ ບໍ່ຕ້ອງນັ້ນ ຄິດໄປຫຼາຍ ແຮ່ງຢ້ານໄປຫຼາຍ. ແມ່ນຈັ່ງເວົ້າດອກ ບ້ານລຸງຖືຮອບບ້ານກໍໄດ້ດອກ ຄັນວ່າເຮົາບໍ່ຂີ້ຄ້ານຫັ້ນນະ ມີແຕ່ວ່າໃຫ້ເພິ່ນມາກິນແຫຼະ ໃຫ້ເພິ່ນມາກິນແລ້ວກໍຮອດເວລາໄປເຮັດແລ້ວຈະມາເຮັດ. ແມ່ນ. ມັນບໍ່ໄດ້ໄກປານໃດຫັ້ນ ໃກ້ໆ ນີ້ກໍຍ່າງມາ ຮອດເວລາໃຫ້ເພິ່ນຍ່າງມາໂລດ. ກິນຢູ່ພີ້ຫັ້ນ ນັ່ງກິນໄຄແນ່. ຢືນກິນກໍຍັງຢືນ ຍາມກິນກໍຍັງຢືນ. ອັນໃດອັນນັ້ນກິນບໍ່ໄດ້ເດີລູກຫຼານເດີ. ອັນນັ້ນມັນ ໂອ້ຍ ຢ່າພຽນເຮັດເດີ ໄປຫາກິນເດີນັ້ນເດີ. ອັນນັ້ນມັນຂອງກັນບູດຫັ້ນເດ້. ຂອງກັນບູດ ຫາເກັບເອົາ ຕາຍເດີ. ບໍ່ເຈັບກໍເດີ ບົວຕາຕາເລີຍນີ້ ໃຫ້ມັນເປື່ອຍ. ຢ່າເດັກນ້ອຍກິນເດ້. ຕາຕີບຕີເລີຍ. ກິນໃຫ້ເອົາ ຫາເກັບເອົາ. ເອີຍ ຈະໄປກິນຊາຍໆ ເດີລູກເອີຍ ຕາຍເດີ. ມີແຕ່ວ່າເຮັດແລ້ວໆ ນະ ບອກໃຫ້ເພິ່ນມາກິນເຂົ້າຢູ່ພີ້. ບໍ່ຕ້ອງຍໍໄປບັດນີ້ນະ ມີແຕ່ບອກວ່າ ຊຸມເຮົາເຮັດແລ້ວລະ ເມືອກິນຢູ່ເຮືອນເຮົາ. ຊິເວົ້າຄວາມໃໝ່ລູກ ເອີຍ ໃຈໃໝ່ ຢາກອາຍເພິ່ນວ່າຈັ່ງຊີ້. ບໍ່ແມ່ນຫຍັງດອກ ບາງເທື່ອທາງຕາບໍ່ເຫັນກໍເວົ້າເອົາຫັ້ນແຫຼະ. ຄືຊ່ອງໃຈຫັ້ນແຫຼະ. ທາງຕາບໍ່ເຫັນໂນ່ນນີ້ນັ້ນ. ຂະໜາດນ້ຳກໍຍັງຫິວ. ໄປຊ່າງ ໄປຊ່າງ ກໍມັນບໍ່ພໍໃດເລີຍ ຢູ່ພຸ້ນຫັ້ນລະ ມາກິນບ່ອນມັນມີນະ. ມັນຄົນ ເອົາ ຢູ່ພຸ້ນ ຢູ່ພຸ້ນນະ ແມ່ຕູ້ນະ ລາວຢູ່ກັບໃຜແມ່ຕູ້ນະ? ຢູ່ກັບນ້າບ່າວເພິ່ນ. ຢູ່ກັບນ້າບ່າວ ແຕ່ວ່າແມ່ຕູ້ ຢູ່ເຮືອນໃຜມັນ. 6 ປີຫັ້ນລາວບໍ່ໄດ້ຢູ່ເຮືອນ. ລາວບໍ່ໄດ້ຢູ່ ໃຫ້ວ່າຖ່າຍຄລິບ ຖ່າຍຄລິບອີ່ຫຍັງກໍລາວໄປ. ມັນກໍລຳບາກແດ່ໜ້ອຍໜຶ່ງຫັ້ນແຫຼະ ແຕ່ວ່າໃຫ້ຊ່າງຍ່າງມາກິນຢູ່ພີ້ໂລດ ກິນແລ້ວກໍຈັ່ງເມືອຫັ້ນນະ. ກິນແລ້ວ ກິນແລ້ວຈັ່ງໄປເຮັດ ພັກຜ່ອນແລ້ວຈັ່ງໄປເຮັດຕໍ່. ພັກຜ່ອນແລ້ວໄປເຮັດຕໍ່ແບບ ມີແຕ່ ນາງກິນກໍຢືນກິນໃນ ມັນຍາກ ກະດຸດໄມ້. ຄືມັນ ຢືນກິນຈັ່ງຊີ້. ບັດນາງກໍຄືວ່າໝູ່ວ່າບໍ່ມີບ່ອນໃດຊິໃຫ້ນາງ. ແລ້ວກໍບັດນາງຕະຫຼາດບໍ່ວ່າເນາະ. ແມ່ນຫຍັງ ແມ່ນຫຍັງ? ກິນຂະໜົມ. ຫຶ? ໂອ້ ເອົາໃຫ້ ເອົາ ເບິດແລ້ວຊະນັ້ນນະ. ເທົ່ານັ້ນກໍລາວກິນບໍ່ອີ່ມຈັກເທື່ອນະ ເຈັດ ຮອດຫ້າອັນແລ້ວກິນ. ເຊົ້ານີ້ແຂວນມັນກິນຂະໜົມເໝັນ. ຈະເອົາອັນນີ້ຂອງກູ ເພິ່ນບໍ່ໃຫ້. ອີຫຍັງຂອງກຶ ໃຫ້ຫຼານກິນກຶ ຫຍັງກະດອກເດຍແທ້ນີ້. ເອົາ ຫູ ພີ່ນ້ອງເອີຍ ຕາຍແລ້ວ ຂອງກຶເດ້ພີ່ນ້ອງເອີຍ ຂອງກຶ. ອັນຢູ່ຫັ້ນນະ ຍໍໄປນັ້ນ ມັນບໍ່ມີໝ່ອງນັ່ງກິນໃຊ່ບໍ່ກຶ? ແມ່ນ. ຊິນັ່ງກິນ ບັດນັ່ງກິນກໍບໍ່ມີ. ຢືນກິນ ມີດອກຕຽງ ອັນນັ້ນວ່າແດດ ບໍ່ໃຫ້ນັ່ງ ແດດ ແລ້ວກໍບອກອ້າຍຄັກໆ ວ່າ ອ້າຍເອີຍ ກິນຢູ່ພີ້ ມັນຄ່ອຍເຮັດແລ້ວ ເອົາລະຕຽງໄປຢູ່ຕະຫຼາດແທນ ຊິວ່າ ບໍ່ ມີແຕ່ບອກເພິ່ນໂລດ ບອກເພິ່ນ ເວົ້າເພິ່ນວ່າ ເວລາຮອດເວລາກິນເຂົ້າແລ້ວ ຊຸມອ້າຍມາກິນເຂົ້າເດີ. ໃດກໍອົດທົນ ຈັ່ງຊິໄດ້ກິນ ຈຶ່ງບໍ່ໄດ້ ຈັກແບບໃດ ທາງນ້າບ່າວເພິ່ນວ່າບໍ່ຮູ້ນະ. ຮະ? ຫຼືວ່າອົດກິນຫັ້ນ ຈັ່ງຊິທົນທານບໍ່? ອົດນັ້ນຈັ່ງໄດ້ກິນກ້ອຍ ຈັ່ງໃດລືມແລ້ວບໍ່ເປັນເວົ້າ. ອົດກິນບໍ່ແມ່ນ. ໂອ້ຍ ໃຜເວົ້າ ຊ່າງນະບໍ່? ວ່ານ້າບ່າວລາວຫັ້ນ. ນ້າບ່າວໃຜ? ນ້າບ່າວແມ່ຕູ້ 6 ປີຫັ້ນ. ເອົາ ກ່ຽວຫຍັງກັນກິນເຂົ້າ ຊິນີ້ກ່ຽວຫຍັງ ໄປນັ່ງກິນກໍບໍ່ໃຫ້ນັ່ງກິນ ເປັນບ້າຊະບໍ? ໃຫ້ອົດທົນກິນໃນຕະຫຼາດຫັ້ນ ໃນອັນນັ້ນ ຂອນໄມ້ຫັ້ນນະ. ແລ້ວໃຫ້ອົດທົນຢືນກິນຢູ່ຫັ້ນລະວ່າ. ອົດທົນເດ້. ໂອ້ຍ ກິນເຂົ້າເນາະ ໃຜກໍຢາກນັ່ງກິນແຫຼະເຮີ້ຍ ເວລາມີຄວາມສຸກ. ວຽກກໍເມື່ອຍແລ້ວລູກ ຢືນກົບໄມ້ເດ້. ໂດຍ ຮະ ແມ່ຕູ້ ແມ່ຕູ້ນີ້ລາວປົກກະຕິຢູ່ບໍ່ແມ່ຕູ້ນີ້? ເປັນຄົນ ບໍ່ໄດ້ປົກກະຕິ ບໍ່ດຶກດອກ ເບິ່ງກໍ ແຕ່ສະເຫງີສະເຫງີບຢູ່ໜ້ອຍໜຶ່ງ. ແມ່ນລະ ຄັນເວລາລາວມື້ລະ ລາວພັນຊາຍດອກນະ. ຕີ 5 ຕີ 5 ນະ. ໂດຍ ເວົ້າງ່າຍວ່າ ເວົ້າງ່າຍວ່າສະຕິລາວບໍ່ຄ່ອຍດີປານໃດ. ບໍ່. ເວົ້າພາສາບ້ານເຮົາກໍຄົນບໍ່ເຕັມບາດ. ແມ່ນ. ພໍໄດ້ເຮັດໃຫ້ບ່ອນມັນຢູ່ ບ່ອນມັນນອນ ແລ້ວກໍຢາ. ໂດຍ ໂດຍ. ຊິໃຊ້ໄຟຫັ້ນຢ້ານແຕ່ໝົດບ້ານເຮົາ. ເປັນຈັ່ງໃດ? ຊິໃຊ້ອັນໃຊ້ໄຟ ຢ້ານມັນພັນໃຊ້ໄຟນີ້. ມັນກໍຊິຫຼົບຕາຍໝົດເມືອງ. ບໍ່ໃຊ້. ຄັນວ່ານັ້ນກໍຊື້ເອົາແຕ່ແຖວໃຫ້ມັນ. ອີງຕາມໄດ້ຫັ້ນລູກ. ໂດຍ. ເຮົາກໍຢ້ານວ່າຕົວເອງຫັ້ນຢ້ານເນາະ. ຢ້ານ ເວົ້າ ເຮືອນໃຜເຮືອນມັນ. ກໍຢ້ານມັນໄປຊາຍໆ ໃຜ ເຮືອນມີມາຕັດນະລູກ. ນະ. ຢ້ານຫຍັງ? ບໍ່ເປັນຫຍັງນະ ໃຫ້ລາວຕັດກໍຕັດລະ ເລື່ອງຂອງລາວນະ ເຮືອນລາວນັ້ນນະ. ບໍ່ກ່ຽວດອກກັບເຮືອນຜູ້ອື່ນນະ ບໍ່ແມ່ນມາຕັດເຮືອນດຽວມັນຊິໄໝ້ເບິດບ້ານ ບໍ່ແມ່ນໃດ. ບໍ່ແມ່ນບໍ່? ບໍ່ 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 ບໍ່. ເພິ່ນຢາກໃສ່ໃຫ້ກໍໃສ່ໂລດນະ. ໂດຍ. ແຕ່ ຕ່ວ່າລາວ ເອົາບຸນນຳລາວກໍໄດ້. ແຕ່ວ່າລາວຫັ້ນ ອັນວ່າເວລາກາງເວັນຊີ້ລາວບໍ່ຄ່ອຍຢູ່ບໍ່? ແມ່ນ ລາວໄປກ່ຽວເຂົ້າ. ວ່າງ່າຍແຕ່ງຢູ່ແຕ່ງກິນກະລາວເຮັດບໍ່ເປັນ. ບໍ່ແລ້ວ. ລາວເຮັດກິນເປັນແຕ່ຂອງລາວເລີຍຕິ? ເຮັດເປັນ ເຮັດກິນລາວເອງຫັ້ນ. ເຮັດຕາມປ່າຕາມດົງໄປຊື່ ໂດຍ ກິນຫຍັງໄປແລ້ວກໍແລ້ວ. ທາງລຸງເພິ່ນນັ້ນຊິກິນບໍ່? ໂອ້ຍເນາະ ມີແຕ່ວ່າເອີ້ນອ້າຍເພິ່ນມາພີ້ ບັດນີ້ນະ ບອກວ່າຮອດເວລາກິນເຂົ້າ ຊຸມເຈົ້າຍ່າງເມືອເຮືອນເຮົາເດີ ເຮົາບໍ່ມາສົ່ງ ເພາະວ່າບາງເທື່ອຢ້ານມັນບໍ່ງາມປານໃດຊີ້ນະ. ໂດຍ ບອກເພິ່ນ ມັນບໍ່ງາມປານໃດ ຄືທີ່ຍໍໄປຍໍມາ ກັບອີກຢ່າງກະມາຢູ່ພີ້ກະກິນທຸກກິນຍາກ ກິນລຳບາກ. ນ້ຳກິນ ໄປຫາກະຕຸກນ້ຳສະອາດ ເຂົາເຈົ້າຖິ້ມຫັ້ນ ເອົ້າ ເມືອຫານ້ຳຢູ່ເຮືອນຊຸມເຈົ້າ. ບໍ່ຫາຍກໍໄດ້ວ່ານ້ຳເຮືອນເຮົາເນາະ. ອັນ ນ້ຳບ່າວ ນ້ຳບ່າວລະເພິ່ນນະ ໄປຫາເກັບເອົາກະຕຸກນ້ຳສະອາດ ເຂົາເຈົ້າຖິ້ມຫັ້ນ. ເອົ້າ ເມືອຫາເອົານ້ຳເຮືອນຊຸມເຈົ້າ. ເຮືອນລາວຖາມວ່າ ອ້າວ ແລ້ວເຮືອນເຈົ້າບໍ່ມີນ້ຳກິນຫວາ? ບໍ່ມີເດ້ ລາວວ່າໄດ໋. ໄປຫາເອົາໂລດ. ລາວ ນ້າບ່າວລາວນະມີຄອບຄົວຢູ່ບໍ່? ມີ. ກໍມີ. ເຮົາຄືບໍ່ຮູ້ຈັກຄວາມແທ້ຊັ້ນນະ? ບໍ່ຈັກນຳເຂົາ ເຂົາກໍບອກເດ້ ເຊົ້ານີ້ເຂົາບອກ ອາຍຸ 6 ປີ ເຂົາວ່າ ມອມ ເຈົ້າອອກນາບໍ່? ອອກ ອອກກ່ຽວເຂົ້າ ແລ້ວເຂົາເຈົ້າເຮັດເຮືອນໃຫ້ເຈົ້າ ເຈົ້າໄປຢາກໄດ້ບໍ່ເຮືອນບໍ່? ກໍດຽວວ່າຢູ່ຖ່າຍຄລິບນຳເຂົາ ເຮົາບໍ່ມີໄດ໋ ເວລາເຂົາເຮັດໃຫ້ນີ້ແຫຼະ ຈັ່ງໄດ້ຢູ່. ເພິ່ນບອກວ່າໃຫ້ໄປກ່ຽວເຂົ້າ ໄປ ຕາມໃຈ. ເພິ່ນບອກໃຫ້ໄປກ່ຽວເຂົ້າ ນ້າບ່າວລາວນະບໍ່ໃຫ້ໄປກ່ຽວນະ? ແມ່ນ ຄືຊິແມ່ນ. ລາວວ່າໄປກ່ຽວເຂົ້າ ລາວກໍອາໄສກິນນຳເຂົາຫັ້ນເດ້ແມ່. 11 ເມືອແລ້ວ ຊູຈັກຊົ່ວໂມງຄືບໍ່ນໍ? ບອກວ່າ 11 ໂມງໃຫ້ມາຊະບໍ? ບໍ່ ລາວບໍ່ມາໜຶ່ງແຫຼະ ມັນບໍ່ຄ່ຳ. ບໍ່ຈັກຊົ່ວໂມງ ບໍ່ຈັກຊົ່ວໂມງ ລາວບໍ່ຮູ້ຈັກຊ້ຳນະ. ວ່າຊິມາຈັກໂມງຈັກໂມງ ລາວຊິໄປຮູ້ບໍ່? ອັນຢູ່ພີ້ນີ້ເຮົາກໍແປກໃຈຢູ່ເດ້ ເພິ່ນເປັນຫຍັງເພິ່ນຕ້ອງເອົາໃສ່ໄມ້ອັນໃຫຍ່ອັນນັ່ງນີ້ບໍ? ເຈົ້າ ຄົນໃໝ່ເດ້. ເຮີ ລົດແບກໃໝ່ເດ້ລູກ ລົດແບກໃໝ່ເດ້. ແຖວບ້ານນາບໍ່ຫຼາຍໆເດ້. ອັນນີ້ເພິ່ນມາແຕ່ບ້ານນາບໍ່ບໍ່ນະ? ແມ່ນ ແມ່ນລົດນາບໍ່. ໂດຍ ໂດຍ. ເພິ່ນມາແຕ່ບ້ານນາບໍ່ ເພິ່ນເຂົ້າໃນເມືອງ. ແມ່ນ ແຕ່ເພິ່ນມາເສັ້ນນີ້. ແມ່ນ ຄັນເຂົ້າໄປເສັ້ນທາງບ້ານນັ້ນວ່າ ນັ້ນພຸ້ນນັ້ນ ມັນຍາກບໍ່ ມັນໄກບໍ່ ຫຼືວ່າແນວໃດ? ບໍ່ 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 ເຢີ ກິນໝ້ຽງເຢີ. ແມ່ນຫຍັງ ແອວຫຍັງນະ? ຂະໜົມ ຕຳບັກຫຸ່ງຢູ່ເດີ. ກິນອີກ ຮະ? ກິນອີກ. ໂອ້ໂຫ ເຮີ ກຶຕີແລ້ວ ບາດນີ້ກຶຕີແລ້ວ. ກິນລູກກິນນັ້ນ ຫາຍລະ ຫາຍລະ ຕະເພັງ ຕະເພັງລະ. ເອົາ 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 ແລ້ວກໍເປີດໄປ. ເອົາ ຕີ ໃຜກໍຢາກຕີປອດເອົາ. ເອົາ ບາດທີດຽວ ເຈັດອັນກໍຍັງບໍ່ພໍ. ປີໂປ້ຖົງໜຶ່ງບໍ່ພໍ ກິນຜູ້ດຽວ. ແຕ່ຊິເບິດຖົງໜຶ່ງຍັງສອງອັນ ກິນຈັກໄດ້. ໄດ້ລູກ ໝົດແລ້ວ ໝົດແລ້ວບໍ່ລູກຫຼ້າ? ແມ່ນຫຍັງ? ໂອ້ ລູກຫຼ້າຂ້ອຍຢາກກິນວ່າລູກບ່າວ. ໂອ້ຍ ເອົາ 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 ບອກເບິດແຫຼະ. ໂອ້ຍ ໂອ້ຍ ເອົາ ເອົາ ເບິ່ງປ້າບາດນີ້ ເອົາ ເອົາ ປ້າກຶເຮັດໄວ້ແລ້ວນີ້ ເອົາ ປ້າກຶຕີບາດນີ້ ເອົາ ເອົາ ເປັນຈັ່ງໃດ? ບໍ່ໄຫ້ບໍ່ຮ້ອງອີກ ຢູ່ເຊີຍ. ເຮີ້ຍ ພີ່ນ້ອງເອີຍ ເຂົາເຈົ້າກໍຖາມມາແຊວໆ ໂຕກິນຫຍັງແດ່ກຶ ທີ່ໂຕຜິດມື້ນັ້ນນະກຶ? ຈັກກິນຕົວໃດແດ່ ຄືບໍ່ໄດ້ກິນອີ່ຫຍັງ. ບໍ່ໄດ້ກິນຫຍັງເລີຍ ມັນຄືເລີ່ມຂຶ້ນນະ ຕັ້ງແຕ່ໂຕກິນຫຍັງຊະ? ກໍໄດ້ກິນເບຍ. ກິນເບຍ? ແມ່ນ ກິນເບຍບໍ່ກ່ຽວດອກ. ເວົ້າໃຫ້ງຶດງໍ້ຄໍຢາກຫັກຫຼາຍ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ອັນກັບເຂົ້າຫັ້ນນະ ໂຕກິນຫຍັງມື້ນັ້ນ ທີ່ມັນຂຶ້ນມື້ວານນີ້ ຂຶ້ນແຮງໆ ໄດ້ກິນປຸບໄດ້ຂຶ້ນເລີຍຫັ້ນນະ. ກໍກິນຍຳຕີນຊື່ໆ ວານນີ້. ກິນລາບປາຊື່ ກິນລາບປາ. ແມ່ນ ກິນລາບ ແຕ່ວ່າ ແຕ່ມັນເລີ່ມຂຶ້ນນະ ຄືໂຕກິນຍຳຈີນບໍ່? ແມ່ນ. ກັບ ກິນຢຳ ກິນຢຳຈີນ. ໂດຍ. ເປັນແດດຫັ້ນກິນເບຍ ກິນເບຍແລ້ວກິນຢຳຈີນ ເມືອນອນຫັ້ນຄັນໝົດເລີຍ. ເປັນແຕ່ກາງຄືນ. ເອົາ ເວົ້າງ່າຍ ຕົວໄປທ່ຽວງານເບາະ ໄປທ່ຽວງານ ໄປກິນເບຍແລ້ວກິນຢຳຈີນ. ແມ່ນ. ກັບມານອນນະ ຜື່ນມັນຂຶ້ນ. ແມ່ນ. ແຕ່ຕອນເຊົ້າຂຶ້ນ ຕອນເຊົ້າມາກໍຂຶ້ນ. ໂອ້ຍ ເກັບໄມ້ກ່ຽວຫຼານ ອັນນີ້ມັນບາດມື ບາດມື ບາດມື ເກັບ ເກັບ ເກັບ. ຕອນເຊົ້າກໍຂຶ້ນ ແລ້ວທາໃສ່ລາວ ແລ້ວກໍດິນອີຫຍັງກໍຈະເອີ້ນດິນຕົວນັ້ນ. ຂຶ້ນໃນກົກໄມ້ຫັ້ນເດ້. ແມ່ນ ທາໃສ່ໃນແຂນນີ້ ເບິດສອງແຂນ. ລົງ ມາກິນລາບປາບາດນີ້. ແມ່ນ ມື້ອື່ນອີກ ກິນລາບປາ ຂຶ້ນກັບທີ່ເລີຍ. ຂຶ້ນກັບບາດເລີຍ. ແມ່ນ. ເອີ ແຮງເປັນຕຸ່ມໂຕບັກໃຫຍ່ບັກໃຫຍ່ເລີຍ. ມັນຕ້ອງມີແນວຜິດແນ່ໆແຫຼະ ມັນເລີ່ມສາເຫດມັນຫະ. ໄປສັກຢາແກ້ແພ້ໄດ້ກໍເຊົາເລີຍແມ່ນບໍ່? ເຊົາ. ເອົາ ພີ່ນ້ອງເອີຍ ມີແຕ່ວ່າປະມານເດືອນໜຶ່ງຊະເນາະ ຄືເນາະ ເດືອນໜຶ່ງ ຫົວລົມອອກຊະເນາະ. ແມ່ນ. ຈະໄດ້ຫຼຸດເນາະແມ່ເນາະ ເພິ່ນຈຶ່ງຫຼຸດໃຫ້ເນາະ. ແມ່ນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮັດຫ້ອງນ້ຳຍຸຕິໄປແລ້ວ ແຕ່ວ່າຫຼຸດທີ່ນາເພິ່ນ ດິນມັນ ຝົນຍັງບໍ່ທັນໄດ້ເຊົາຕົກແຫຼະ ມັນຍັງຊຸບນ້ຳຢູ່ ມັນຍັງອຸ້ມນ້ຳຢູ່ແຫຼະ ເພິ່ນບໍ່ກ້າມາຫຼຸດໃຫ້ ວ່າຊັ້ນວ່າ ມີແຕ່ວ່າເດືອນໜຶ່ງເດືອນສອງພຸ້ນແຫຼະ ປະມານອີກເດືອນສອງເດືອນນີ້ນະ ເວົ້າງ່າຍໆຊະ ດຽວເພິ່ນກໍມາເນາະ. ໂອເຄ ຊັ້ນເອົາ ສະບາຍດີປ້າລຸງແດ່ເດີ. ໂດຍ ໂດຍ. ພີ່ນ້ອງເນາະ ງົບປະມານກໍຍັງຢູ່ຄືເກົ່າຄືເດີມຢູ່ດອກ ບໍ່ໄດ້ໄປໃສມາໃສດອກພີ່ນ້ອງເນາະ ມີແຕ່ວ່າເຮົາຖ້າໄປນຳກັນ ເພາະວ່າມັນຍັງຊຸ່ມນ້ຳຢູ່ແຫຼະ ເຂົາເຈົ້າປັບໄຮ່ປັບນານີ້ ຕ້ອງໃຫ້ດິນມັນແຫ້ງກ່ອນ ຫຼຸດກວດລົງໄປແລ້ວມັນຈັ່ງບໍ່ມີນ້ຳມີໃນຂັງ ແລ້ວມັນກໍຊິໄດ້ຈົບໄດ້ງາມ ເພິ່ນວ່າ ເພິ່ນບໍ່ກ້າມາໄຖໃຫ້ ມີແຕ່ວ່າມາຖ້າເບິ່ງອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.